ເວລາເຮົາຂີ່ເຮືອບິນເນາະ ຫຼາຍຄົນກະເຄີຍຂີ່ ແຕ່ວ່າເວລາລົງມາແລ້ວ ເຮົາເອົາເຄື່ອງເອົາຂອງເນາະ ເບິ່ງເໝືອນງ່າຍທຸກຢ່າງເນາະ. What's this? ເວລາເຮົາລົງມາແລ້ວກະເອົາເຄື່ອງ ມີສາຍພານສົ່ງເຄື່ອງເຮົາ ແລ້ວກະຈັບເອົາເຄື່ອງ ແຕ່ວ່າເບື້ອງຫຼັງຂອງການເອົາເຄື່ອງສາຍພານນີ້ ມັນບໍ່ແມ່ນເລື່ອງງ່າຍໆເນາະ ກ່ອນຊິໄດ້ ຫຼັງຈາກຍົນຮອດລານຈອດແລ້ວ ນີ້ພະນັກງານບໍລິການພາກພື້ນດິນກະ ແຕ່ລະຄົນກະຕັ້ງໜ້າຕັ້ງຕາເຮັດເຕັມທີ່ໜ້າທີ່ຂອງຕົວເອງເນາະ. Yes? ຜູ້ຈັບຈ້ວຍກະຈັບຈ້ວຍໄປ ຈັບຈ້ວຍ ຫັ້ນຈັບໄປເຮັດຫຍັງຫົວໜ້າ? ຈັບໄປກັນໃສ່ບໍລິເວນທີ່ມັນມີຄວາມສ່ຽງ ບໍ່ໃຫ້ຜູ້ໂດຍສານເຂົາເຈົ້າເຂົ້າໃກ້ ເປັນຕົ້ນແມ່ນຫຼັງໄອພົ່ນເນາະ ບໍລິເວນໃບພັດ ບໍລິເວນປີກເຮືອບິນ ເພິ່ນບໍ່ໃຫ້ເຂົ້າໄປເນາະ. ແລ້ວມີຫຍັງຕື່ມບໍ່ຫົວໜ້າ? ມັນກະມີຫຼາຍເດ້ນ້ອງເອີຍເນາະ ຕີນນີ້ກະຕ້ອງໄດ້ໃສ່ໄມ້ກັນແຕ່ລະເທື່ອເນາະ ໃສ່ໄມ້ກັນທຸກເທື່ອ ເພື່ອປ້ອງກັນການໄຫຼຂອງເຮືອບິນເນາະ. ໂອ້ ຂອບໃຈຫົວໜ້າ. ຫຼັງຈາກໃສ່ໄມ້ກັນ ໃສ່ຈ້ວຍປ້ອງກັນບ່ອນທີ່ມັນມີຄວາມສ່ຽງອັນຕະລາຍທຸກຈຸດແລ້ວກະ ຄັນໄດກະໃສ່ລົດບັນທຸກແກ່ມາເນາະ ແກ່ມາກະບໍ່ໄດ້ຮອດເຮືອບິນເດ້ ລົດກະໄດ້ ແກ່ມາກະໄດ້ເນາະ. ແຕ່ມັນພະນັກງານພາກພື້ນດິນນີ້ຍູ້ກັນຫົວສຸກຫົວສວນເນາະ ນ້ຳໜັກມັນຫຼາຍ. ນ້ຳໜັກມັນເທົ່າໃດຫົວໜ້າ? ໂອ້ຍ ນ້ອງເອີຍ ຄືວ່າປະມານເກືອບ 2,000 ກິໂລພຸ້ນໃດ໋ 2 ໂຕນເນາະ. ໂອ້ ໜັກຫຼາຍເນາະ. ເອີ ໜັກ ຢາກຮູ້ມຶງກະໄປຍູ້ເອງເດີ ກູບໍ່ເຄີຍຍູ້ ກູບໍ່ຮູ້. ໂດຍ ຫຼັງຈາກເອົາຄັນໄດຄັນເຂົ້າໄປຈ້ຳປະຕູ ແລ້ວກະມີພະນັກງານເຂົ້າໄປໄຂປະຕູອອກມາ ກ່ອນຊິໄດ້ອອກກະບໍ່ແມ່ນເລື່ອງງ່າຍເດ້ເນາະ. ເປັນຫຍັງຄືບໍ່ພັກຫົວໜ້າ? ກູເມື່ອຍ ກູລໍຖ້າເຂົາອອກມາ ກູເມື່ອຍ ກູພັກຜ່ອນ. ໂອ້ໂອ້ ແມ່ນບໍ່? ນັ້ນແມ່ນຜູ້ໂດຍສານບໍ່ຫົວໜ້າ? ນັ້ນແມ່ນກັບຕັນ ກັບຕັນເຂົ້າມາເຮັດອີ່ເລີ? ມາຫຍັງເກາະຫົວໜ້າ? ຢາ ມາຫວາ ມາສູບຢາ. ກັບຕັນໂຍນເຂົ້າກະສູບຢາຊະບໍ? ເອີ ກັບຕັນກະແມ່ນຄົນຄືກັນ. ຜູ້ມັນມັກສູບມັນກະສູບ ມັນກະລົງມາສູບຢາກ່ອນ. Oh my god. ຄືບໍ່ສູບຢູ່ໃນໂຍນ? ສູບຢູ່ໂຍນ ເຂົາກະຈັບເຂົ້າຄຸກແລ້ວແຫຼະ ບໍ່ຫຼາຍເລື່ອງແຫຼະ ມັນນັ້ນ ມັນມີຄວາມສ່ຽງເດ້ ສູບຢູ່ໂຍນ ເຂົາມີກົດລະບຽບ ມີຂໍ້ຫ້າມບໍ່ໃຫ້ເຮັດ. ຢາກສູບແລ້ວກະໂຍນລົງ ແລ້ວກະແລ່ນໄປສູບຢູ່ນອກພຸ້ນ. ຜູ້ໂດຍສານ ປ່ອຍຜູ້ໂດຍສານ ເອົາເຄື່ອງເອົາຂອງຜູ້ໂດຍສານໂລດໃສ່ໝອກ ລໍນີ້ ລົດແກ່ໄປເຂົ້າເຮືອບິນເນາະ. ເຄື່ອງໂລດແມ່ນຫຍັງຫົວໜ້າ? ອ້າວ ເຄື່ອງໂລດກະເຄື່ອງເຂົາສັ່ງຫັ້ນລະບໍ? ໂອ້ຍ ກູລະເມື່ອຍກັບແອດມິນນີ້ເດ້ເນາະ. ເຄື່ອງເຂົາສັ່ງທີ່ເຂົາບໍ່ສາມາດຖືຫິ້ວຂຶ້ນໄດ້ເນາະ ຈະໄດ້ໂລດເອົາເນາະ ສັ່ງເອົາຜ່ານເຂົ້າທ້ອງໂຍນເນາະ. ໂອ້ ຫົວໜ້ານີ້ຮູ້ດີເນາະ ຮູ້ຫຼາຍອັນຫຼາຍແນວເນາະ. ກູບໍ່ຮູ້ ກູກະບໍ່ໄດ້ມາພາກຢູ່ນີ້ດອກ ກູກະບໍ່ໄດ້ມາຣີວິວໃຫ້ມຶງຟັງດອກ. ແມ່ນຊະບໍຫົວໜ້າ? ກະແມ່ນລະບໍ. ໂອ້ຍ ຂອບໃຈ ບາຍບາຍ.